ລະບົບການເງິນໂລກ ແລະ ວິທີເອົາໂຕລອດຈາກເກມການເງິນຂ້າທາດ EP 2. ຈະລວຍໄດ້ແນວໃດເມື່ອບໍ່ຮູ້ວ່າເງິນຄືຫຍັງ? ໃນສະໄໝກ່ອນ, ຄົນເຮົາບໍ່ມີເງິນເປັນໃບເຈ້ຍຄືທີ່ພວກເຮົາໃຊ້ທຸກມື້ນີ້. ຫຼາຍຄົນກໍອາດຈະຮູ້ແດ່ແລ້ວວ່າ ສະໄໝນັ້ນເພິ່ນໃຊ້ວິທີການແລກປ່ຽນສິ່ງຂອງກັນ. ຍົກຕົວຢ່າງ, ຂ້ອຍມີໄກ່ ແຕ່ຕ້ອງການເປັດ, ກໍສາມາດເອົາໄກ່ໄປແລກກັບເປັດໄດ້ ປະມານນີ້. ແຕ່ດ້ວຍຄວາມແຕກຕ່າງ ແລະ ຂໍ້ຫຍຸ້ງຍາກໃນການແລກປ່ຽນ, ເປັນຕົ້ນແມ່ນຂ້ອຍມີໝູ ຈະແລກກັບງົວໄດ້ແນວໃດ ເພາະບໍ່ມີເງິນທອນ? ຫຼື ອີກຝ່າຍໜຶ່ງຂ້ອຍມີໄກ່ ແຕ່ບໍ່ຕ້ອງການແລກກັບເປັດ, ຖືເປັນຂໍ້ຫຍຸ້ງຍາກໃນການແລກປ່ຽນໃນສະໄໝກ່ອນ. ຕໍ່ຈາກນັ້ນ, ຄົນເຮົາຈຶ່ງຄິດຄົ້ນຫາສິ່ງຂອງທີ່ມີມູນຄ່າ, ມີຢູ່ບໍ່ຫຼາຍ, ເຮັດຂຶ້ນໄດ້ຍາກ, ເປັນຕົ້ນແມ່ນເປືອກຫອຍ, ເພາະສະໄໝນັ້ນຍັງບໍ່ມີວິວັດທະນາການທີ່ຈະມີເຮືອລຳໃຫຍ່ ແລະ ອອກໄປດຳເອົາເປືອກຫອຍຢູ່ກາງທະເລມາໄດ້ຫຼາຍຄືປັດຈຸບັນນີ້. ສະນັ້ນ, ເປືອກຫອຍຈຶ່ງກາຍເປັນສື່ກາງໃນການແລກປ່ຽນຊື້ຂາຍໃນໄລຍະນັ້ນ. ເມື່ອເປືອກຫອຍປຽບເໝືອນໂຕແທນເງິນ, ກໍຄືສື່ກາງໃນການຊື້ຂາຍ ແລະ ສາມາດຊື້ໄດ້ທຸກຢ່າງ, ບໍ່ວ່າຈະເປັນອາຫານ, ເຄື່ອງນຸ່ງຫົ່ມ, ຊັບສິນ, ຈຶ່ງເຮັດໃຫ້ມະນຸດເຮົາທຸ່ມເທໃສ່ວິທີການຫາເປືອກຫອຍ. ເມື່ອຜູ້ຄົນຈຳນວນຫຼາຍແຫ່ກັນໄປຫາເປືອກຫອຍ ຫຼາຍກວ່າການທີ່ຈະຄິດຫາເຄື່ອງຂອງມາແລກປ່ຽນເອົາເປືອກຫອຍ, ຈຶ່ງເຮັດໃຫ້ຈຳນວນເປືອກຫອຍນັ້ນເພີ່ມຂຶ້ນຢ່າງຫຼວງຫຼາຍໃນຕະຫຼາດ. ຫຼາຍປີຕໍ່ມາ, ປະລິມານເປືອກຫອຍໃນຕະຫຼາດເພີ່ມຂຶ້ນຫຼາຍຂຶ້ນ, ຫຼາຍຂຶ້ນ. ແນ່ນອນວ່າ, ຕາມກົດເກນແລ້ວ, ຖ້າສິ່ງໃດຫາງ່າຍ ແລະ ມີຈຳນວນຫຼາຍ, ມູນຄ່າສິ່ງນັ້ນກໍຈະຫຼຸດລົງ. ຍົກຕົວຢ່າງ, ແຕ່ກ່ອນເປືອກຫອຍໜຶ່ງອັນສາມາດແລກເຂົ້າສານໄດ້ 10 ກິໂລ, ແຕ່ຕໍ່ມາ, ຖ້າຕ້ອງການເຂົ້າສານ 10 ກິໂລ, ຕ້ອງໃຊ້ເປືອກຫອຍສອງອັນ ຫຼື ສາມອັນ ແລະ ເພີ່ມຂຶ້ນເລື້ອຍໆ. ນັ້ນຄືການຄົ້ນພົບກັບຄຳວ່າ ເງິນເຟີ້ຄັ້ງທຳອິດຂອງມະນຸດເຮົາ. ນີ້ກໍຄືວິວັດທະນາການຂອງເງິນ. ສະຫຼຸບສັ້ນໆ, ເງິນກໍຄືສື່ກາງໃນການຊື້ຂາຍຊັບສິ່ງຂອງຕ່າງໆ, ເຊິ່ງອາດສະແດງອອກມາໃນຮູບທີ່ເປັນວັດຖຸ, ແຕ່ວັດຖຸດັ່ງກ່າວຈະຍັງຄົງຄຸນຄ່າໄດ້ກໍຕໍ່ເມື່ອປະລິມານຂອງມັນຢູ່ໃນຕະຫຼາດບໍ່ຫຼາຍເກີນຄວາມຕ້ອງການ ແລະ ບໍ່ສາມາດຜະລິດໄດ້ງ່າຍ. ກົງກັນຂ້າມ, ຖ້າວັດຖຸໃດທີ່ນຳມາເປັນສື່ກາງໃນການຊື້ຂາຍ ຫາກສາມາດຊອກຫາໄດ້ງ່າຍ ຫຼື ຜະລິດຂຶ້ນໄດ້ງ່າຍ, ກໍຈະເຮັດໃຫ້ປະລິມານຂອງມັນໃນຕະຫຼາດເພີ່ມຂຶ້ນ. ສຸດທ້າຍກໍຈະບໍ່ເປັນທີ່ຕ້ອງການຂອງຄົນ ແລະ ຈະສົ່ງຜົນກະທົບກັບຜູ້ທີ່ຖືຄອງວັດຖຸນັ້ນໄວ້ ຫຼື ທີ່ພວກເຮົາເອີ້ນມັນວ່າ ຜົນກະທົບຈາກເງິນເຟີ້ນັ້ນເອງ. ຕອນຕໍ່ໄປ, ເຮົາຈະມາເວົ້າເຖິງຜົນກະທົບຈາກເງິນເຟີ້ຈະເປັນແນວໃດ, ໃຜແດ່ຈະໄດ້ຮັບຜົນກະທົບ? ເຮົາມາຕິດຕາມໃນ EP ຕໍ່ໄປກັນເລີຍ. ແຕ່ກ່ອນຈະໄປ, ຝາກທ່ານກົດໄລ້ ກົດແຊ ເພື່ອເປັນກຳລັງໃຈໃຫ້ ດຣ Financial ແດ່ເດີ້. ຫຼືທ່ານສົນໃຈເລື່ອງໃດຕື່ມ, ສາມາດຄອມເມັນໄວ້ກ້ອງວິດີໂອນີ້ໄດ້ເລີຍ, ແລ້ວທາງແອດມິນຈະເຂົ້າມາຕອບໃຫ້ທ່ານ.